ຢູ່ໃນເຮືອນນ້ອງນີ້ ຕົວໃດຂາດກວ່າໝູ່ນ້ອງ? ແບບຂາດຢູ່ໃນເຮືອນນ້ອງ ຕົວໃດຂາດກວ່າໝູ່? ເຂົ້າ ເຂົ້າເນາະ. ໂດຍ. ໂອ້ ເຂົ້ານີ້ຂາດກວ່າໝູ່ ເຂົ້າບໍ່ພໍກິນເນາະ. ໂດຍ. ເຂົ້າສານເນາະ. ແມ່ນ. ພີ່ນ້ອງເອີຍ ນ້ອງເພິ່ນວ່າຢູ່ໃນເຮືອນຂອງນ້ອງນີ້ ເພິ່ນວ່າຂາດເຂົ້າສານ ແຕ່ວ່າອາຫານການກິນນີ້ ມີແຕ່ເຮົາຊອກເອົາເນາະນ້ອງເນາະ ຂໍແຕ່ມີເຂົ້າເນາະ. ແມ່ນ. ຄັນມີເຂົ້ານີ້ໄຄແນ່ ອາຫານນີ້ເຮົາໄປຊອກເອົາຕາມປ່າແມ່ນບໍ່? ແມ່ນບໍ່ນ້ອງ? ແມ່ນ. ໄປຫາສອນຫາສະ ເຄີຍບໍ່ໄປສອນສະ? ເຄີຍ. ເຄີຍເນາະ. ສະບາຍດີນ້ອງ. ສະບາຍດີ. ເອົາ ຊື່ຫຍັງນີ້ນ້ອງ? ຊື່ເມືອງ. ຊື່ເມືອງ. ໂດຍ. ສາວເມືອງເນາະ ສາວເມືອງຄົນງາມ ພີ່ນ້ອງເອີຍ. ມື້ນີ້ບ່າວຜູ້ໄທໄດ້ພາ FC ມາຫານ້ອງສາວເມືອງ ພີ່ນ້ອງເອີຍ. ສາວງາມໃນໝູ່ບ້ານຂອງນ້ອງນີ້ລະ ພີ່ນ້ອງເນາະ. ບ້ານຫຍັງນີ້ນ້ອງ? ບ້ານປາເຊຍ. ບ້ານປາເຊຍເນາະ ພີ່ນ້ອງເນາະ. ກະຖ້າ FC ທ່ານໃດຢາກມາຫາ ຢາກມາຄຸຍກັບນ້ອງ ກະສາມາດມາຫາໄດ້ເນາະ ພີ່ນ້ອງ ຢູ່ທີ່ບ້ານຂອງນ້ອງເນາະ. ຖ້າວ່າ FC ທ່ານໃດແບບຢາກຕິດຕໍ່ເນາະ ທາງໄກກະສາມາດທັກມາຫາທາງບ່າວຜູ້ໄທເນາະ. ມີຊ່ອງທາງຕິດຕໍ່ໃຫ້ຢູ່ໃນໜ້າຊ່ອງຂອງບ່າວຜູ້ໄທນະ ພີ່ນ້ອງເນາະ. ຢູ່ເຮືອນນ້ອງມີຈັກຄົນນ້ອງ ຢູ່ໃນນ້ອງ? ຫົກຄົນ. ຫົກຄົນ. ຜູ້ຍິງຈັກຄົນນ້ອງ? ສາມກັບແມ່. ສາມກັບແມ່. ໂອ້ ສາມກັບແມ່ ຫົກຄົນຢູ່ນີ້ເນາະ. ນອນຢູ່ນີ້ເບິດເລີຍຫົກຄົນແມ່ນບໍ່? ແມ່ນ. ນອນຫົກຄົນ ເຮືອນນ້ອຍໆນະພີ່ນ້ອງ ແຕ່ວ່າມັນຢາກຖາວອນໜ້ອຍໜຶ່ງເນາະພີ່ນ້ອງ. ແຕ່ວ່ານ້ອຍແຕ່ຖາວອນເນາະ ຖາວອນໜ້ອຍໜຶ່ງເນາະພີ່ນ້ອງ. ແຕ່ວ່າທັງມີເປັນຫ້ອງໜຶ່ງເນາະພີ່ນ້ອງເນາະ ແລ້ວກະທັງເປັນເຮືອນຄົວພີ່ນ້ອງ. ຝົນກະຕົກເນາະພີ່ນ້ອງເນາະ ມື້ນີ້ຝົນຕົກລິນໆເນາະ ຄ່ອຍໆ ມາຫານ້ອງສາວເມືອງເພິ່ນພີ່ນ້ອງ. ນ້ອງສາວເມືອງຍັງໂສດຢູ່ບໍ່ນ້ອງ? ຍັງໂສດ. ຍັງໂສດຢູ່ເນາະ. ຖ້າວ່າມີຜູ້ບ່າວ ຫຼືວ່າມີ FC ເພິ່ນຢາກຄຸຍກະສາມາດຄຸຍໄດ້ຢູ່ບໍ່? ຄຸຍໄດ້ຢູ່ ໄດ້ເນາະ. ອາຍຸປະມານເທົ່າໃດຜູ້ບ່າວນ້ອງ ທີ່ຈະລົມນ້ອງໄດ້ ອາຍຸສ່ຳໃດ? ສ່ຳໃດກໍໄດ້ບໍ່ ຫຼືວ່າແບບຕ້ອງແບບຈຳກັດວ່າເທົ່ານັ້ນເທົ່ານີ້ ອາຍຸສ່ຳໃດນ້ອງ? ປະມານສ່ຳໃດກໍໄດ້ ສ່ຳໃດກໍໄດ້ບໍ່? ໂດຍ. ຂໍແຕ່ເປັນຜູ້ບ່າວໂສດເນາະນ້ອງເນາະ. ຖ້າເປັນບ່າວໂສດນີ້ ອາຍຸສ່ຳໃດກໍຈີບໄດ້ບໍ່? ໄດ້. ພໍ່ນ້ອງ ພໍ່ແມ່ນ້ອງໄປໃສ? ແມ່ ແມ່ຂ້ອຍ. ເອີ ແມ່ຕຳຫູກຢູ່ລຸ່ມຫັ້ນບໍ່? ໂດຍ. ພໍ່ນ້ອງໄປໃສ? ບໍ່ຈັກແຫຼະ ຈັກໄປໃສ. ອໍ ບໍ່ຢູ່ເຮືອນເນາະ. ໂດຍ. ແລ້ວວຽກແລ້ວບໍ່ນ້ອງ? ແລ້ວວຽກແລ້ວບໍ່ ຢູ່ເຮືອນນ້ອງ ແລ້ວເບິດແລ້ວບໍ່? ເຮັດສວນເຮັດຫຍັງແລ້ວບໍ່? ຍັງ. ຍັງບໍ່ແລ້ວ. ໂດຍ. ອໍ ເຮັດຈັກສວນປີນີ້ນ້ອງ? ສວນມັນຕົ້ນເຮັດຈັກສວນນ້ອງ? ຫຼາຍຢູ່ບໍ່? ບໍ່ຫຼາຍ. ບໍ່ຫຼາຍ. ສອງສວນ. ສອງສວນເນາະ. ທີ່ນ້ອງເຮັດໄຮ່ບໍ່? ເຮັດໄຮ່ບໍ່? ບໍ່ໄດ້ເຮັດນາບໍ່? ເຮັດໄຮ່. ໄດ້ເຂົ້າປີໜຶ່ງຈັກສອບເນາະ? ປະມານຫ້າສອບ. ປະມານຫ້າສອບ. ໂດຍ. ປະມານຫ້າສອບພີ່ນ້ອງ. ສະແດງວ່າບໍ່ກຸ້ມກິນແມ່ນບໍ່ເນາະ? ໂດຍ. ກຸ້ມກິນບໍ່? ບໍ່ກຸ້ມ. ແຕ່ວ່າໄດ້ຊື້ແຕ່ລະປີເນາະ? ໂດຍ. ອໍ ໄດ້ຊື້ເນາະແຕ່ລະປີພີ່ນ້ອງ. ສະແດງວ່າເຂົ້ານ້ຳສະປາເພິ່ນນີ້ບໍ່ກຸ້ມກິນເນາະພີ່ນ້ອງເນາະ. ເພິ່ນກໍໄດ້ຊື້ກິນຕະຫຼອດເນາະພີ່ນ້ອງ. ນ້ອງບໍ່ໄດ້ນອນຢູ່ເຮືອນນີ້ເນາະ? ເຮືອນນ້ອງບໍ່ໄດ້ນອນບໍ່? ນອນຢູ່ນີ້. ນ້ອງນອນຢູ່ບໍ່? ນອນ. ກາງຄືນໄດ້ນອນ ບໍ່ໄດ້ໄປນອນເຮືອນໝູ່ບໍ່? ບໍ່. ອໍ ນ້ອງນອນຢູ່ນີ້. ຢູ່ໃສ? ນ້ອງນອນຢູ່ໃສ? ນອນຢູ່ຫ້ອງບໍ່? ນ້ອງນອນໃສ? ນ້ອງ ບາງທີກະນອນເຮືອນໝູ່ ບາງທີກະນອນເຮືອນເອງ. ອໍ ແບບບາງມື້ກໍນອນ ບາງມື້ບໍ່ນອນເນາະ. ໂດຍ. ຄັນວ່ານ້ອງນອນຢູ່ເຮືອນນ້ອງນີ້ ແບບຜູ້ບ່າວຂຶ້ນມາລົມກໍໄດ້ບໍ່ ຢູ່ເຮືອນນ້ອງ ຫຼືວ່ານ້ອງຕ້ອງໄປນອນຢູ່ເຮືອນໝູ່? ໄປນອນຢູ່ເຮືອນໝູ່ບໍ່ ຫຼືວ່າຢູ່ນີ້ກໍໄດ້? ຢູ່ເຮືອນນ້ອງກໍໄດ້ບໍ່? ໄປນອນຢູ່ເຮືອນໝູ່. ເອີ ໄປຢູ່ເຮືອນໝູ່. ຖ້າວ່າມີຜູ້ບ່າວມາລົມແມ່ນຕ້ອງໄປເຮືອນໝູ່ເນາະ. ໂດຍ. ນ້ອງສາວເມືອງພີ່ນ້ອງເອີຍ ເພິ່ນວ່າໂສດເນາະ ຈີບໄດ້ພີ່ນ້ອງເອີຍ ໜຸ່ມລາວໜຸ່ມໄທ ທັກໄດ້ພີ່ນ້ອງ. ຄອບຄົວຂອງນ້ອງກະຢູ່ດ້ວຍກັນຫົກຄົນເນາະພີ່ນ້ອງເນາະ. ກະເຄື່ອງໃຊ້ສອຍຫຍັງກະສ່ຳນີ້ລະພີ່ນ້ອງ ສ່ຳທີ່ FC ເຫັນນີ້ລະ. ເປັນເຮືອນຊານເນາະ. ຊຸນ້ອງບໍ່ມີນາບໍ່ນ້ອງ? ບໍ່ມີ. ງົວຄວາຍມີບໍ່? ບໍ່ມີ. ບໍ່ມີເລີຍເນາະ ມີແຕ່ອາໄສເຮັດສວນ ແລ້ວກະເຮັດໄຮ່ເນາະ. ພີ່ນ້ອງ ເຂົ້າກະບໍ່ກຸ້ມກິນເນາະພີ່ນ້ອງເນາະ. ກະອາໄສແຕ່ເຮັດໄຮ່ພີ່ນ້ອງເອີຍ ກະບໍ່ກຸ້ມກິນເນາະພີ່ນ້ອງ. ຕອນແລງໄດ້ອາຫານຫຍັງກິນເນາະ? ບໍ່ມີ. ບໍ່ມີອາຫານ. ໂດຍ. ແຕ່ລະມື້ນີ້ມີອາຫານກິນບໍ່ເນາະ? ແຕ່ລະມື້ຢູ່ເຮືອນ ກິນຫຍັງ? ບໍ່ມີຕະຫຼອດ. ບໍ່ມີຕະຫຼອດເລີຍເນາະ. ໂດຍ. ຕະຫຼອດນີ້ກິນຫຍັງລະຊະ? ກິນເຂົ້າ. ຄັນໄປຫາໜໍ່ໄມ້ກໍໄດ້ກິນ. ເອີ ໄປຫາໜໍ່ໄມ້ ກິນໜໍ່ໄມ້ເນາະ. ໂດຍ. ຖ້າບໍ່ໄປຫາໜໍ່ໄມ້ກໍກິນແຕ່ເຂົ້າ ເຂົ້າກັບແຈ່ວ. ໂດຍ. ເຂົ້າກັບໝາກເຜັດ. ສະແດງວ່າແຕ່ລະມື້ນີ້ບໍ່ມີອາຫານເນາະນ້ອງເນາະ. ໂດຍ. ພີ່ນ້ອງ ສະແດງວ່າແຕ່ລະມື້ແມ່ນບໍ່ມີອາຫານເນາະພີ່ນ້ອງເນາະ. ກະໄດ້ອົດໄດ້ຫຍັງຫັ້ນແຫຼະພີ່ນ້ອງ ໄດ້ອົດເອົາພີ່ນ້ອງເອີຍ. ເພາະວ່າຢູ່ບ້ານຂອງນ້ອງກະບໍ່ມີຮ້ານເນາະ ຂາຍເຄື່ອງເນາະ. ຂາຍແບບຂອງກິນບໍ່ມີເນາະ. ບໍ່ມີ. ບໍ່ມີ ກະມີແຕ່ອາໄສແບບໄປຫາຊອກຫາຢູ່ປ່າພີ່ນ້ອງເອີຍ. ຖ້າມີຮ້ານຄ້າກໍບໍ່ມີເງິນຊື້ກິນເນາະນ້ອງເນາະ. ມີບໍ່ແບບເງິນຊື້ກິນແບບນີ້? ຄັນມີ ບໍ່ມີໃຜຊິຂາຍ. ເອີ. ບໍ່ມີຕະຫຼາດນີ້. ບໍ່ມີຕະຫຼາດເນາະ. ນ້ອງໄດ້ເຂົ້າໂຮງຮຽນບໍ່ນ້ອງ? ເຂົ້າ. ເຂົ້າ ມ.ໃດລະ? ມ.2. ມ.2 ນ້ອງຍັງຮຽນຢູ່ບໍ່ຕອນນີ້? ຍັງ. ໂອ້ ຍັງບໍ່ໄດ້ອອກເນາະ. ໂດຍ. ພີ່ນ້ອງເອີຍ ນ້ອງເພິ່ນຍັງຮຽນຢູ່ເນາະ ນ້ອງເພິ່ນຍັງຮຽນຢູ່ ມ.2 ເນາະພີ່ນ້ອງເນາະ ສາວເມືອງເພິ່ນ. ນ້ອງທ່ຽວເອົາບໍ່ນ້ອງ? ທ່ຽວ. ທ່ຽວເອົາ ແບບບໍ່ໄດ້ນອນພຸ້ນບໍ່? ບໍ່ ບໍ່ມີໝ່ອງຊິນອນ. ອໍ ແບບຄິດວ່ານອນຢູ່ຫ້ອງພັກ. ມີຢູ່ຫ້ອງພັກ ແຕ່ບໍ່ມີໝ່ອງຊິນອນນຳ. ອໍ ສະແດງວ່າໄດ້ທ່ຽວເອົາເນາະ ທິດໜຶ່ງຈັກພັນ? ທິດໜຶ່ງປະມານ 50 ບໍ່? ກວ່າ. ກວ່າເນາະ. ທິດໜຶ່ງປະມານຫຼັກແສນພຸ້ນເນາະ. ບາງທີກໍກວ່າແມ່ນບໍ່? ອາທິດໜຶ່ງໃສ່ນ້ຳມັນ ໃສ່ນ້ຳມັນກໍປະມານ 50 ກໍກຸ້ມບໍ່ນ້ອງ? 50 ທິດໜຶ່ງ. ກຸ້ມ. ກຸ້ມເນາະ ກັບໄປກັບມາ ກັບແຕ່ຕອນແລງຕິ ໄປຕອນເຊົ້າກັບຕອນແລງ. ແມ່ນ. ຢູ່ໃນເຮືອນນ້ອງນີ້ ຕົວໃດຂາດກວ່າໝູ່ນ້ອງ? ແບບຂາດຢູ່ໃນເຮືອນນ້ອງ ຕົວໃດຂາດກວ່າໝູ່? ເຂົ້າ ເຂົ້າເນາະ. ໂດຍ. ໂອ້ ເຂົ້ານີ້ຂາດກວ່າໝູ່ ເຂົ້າບໍ່ພໍກິນເນາະ. ໂດຍ. ເຂົ້າສານເນາະ. ແມ່ນ. ພີ່ນ້ອງເອີຍ ນ້ອງເພິ່ນວ່າຢູ່ໃນເຮືອນຂອງນ້ອງນີ້ ເພິ່ນວ່າຂາດເຂົ້າສານ ແຕ່ວ່າອາຫານການກິນນີ້ ມີແຕ່ເຮົາຊອກເອົາເນາະນ້ອງເນາະ ຂໍແຕ່ມີເຂົ້າເນາະ. ແມ່ນ. ຄັນມີເຂົ້ານີ້ໄຄແນ່ ອາຫານນີ້ເຮົາໄປຊອກເອົາຕາມປ່າແມ່ນບໍ່? ແມ່ນບໍ່ນ້ອງ? ແມ່ນ. ໄປຫາສອນຫາສະ ເຄີຍບໍ່ໄປສອນສະ? ເຄີຍ. ເຄີຍເນາະ. ພີ່ນ້ອງ ບ່າວຜູ້ໄທກະຖາມນ້ອງຫຼາຍໆເລີຍເນາະ ກະຄືທີ່ບ່າວຜູ້ໄທສຳພາດໄປຫັ້ນແຫຼະເນາະ ນ້ອງກະຂາດເຂົ້າຂາດຫຍັງເນາະພີ່ນ້ອງ ຢູ່ໃນຄອບຄົວຂອງນ້ອງເນາະ. ຖ້າ FC ເນາະ ທ່ານໃດເນາະທີ່ຢາກຊັບພອດເນາະ ຫຼືວ່າຢາກຊ່ວຍເນາະພີ່ນ້ອງເນາະ ກະສາມາດຊ່ວຍນ້ອງໄດ້ເນາະພີ່ນ້ອງເນາະ. ບ່າວຜູ້ໄທຊິມາເປັນສະພານບຸນໃຫ້ FC ເນາະ ຫຼືວ່າຜູ້ທີ່ຈະຊ່ວຍນ້ອງຫັ້ນລະເນາະພີ່ນ້ອງ ເພາະວ່າຢູ່ໃນເຮືອນຂອງນ້ອງກະຂາດເຂີນ ຂາດເຂີນຫຼາຍຢ່າງຫັ້ນແຫຼະເນາະ ແຕ່ວ່ານ້ອງໆເພິ່ນວ່າສຳຄັນສຸດແມ່ນເຂົ້າເນາະ ຂາດກວ່າໝູ່ພີ່ນ້ອງເອີຍ. ເອົາ ບ່າວຜູ້ໄທກະຊິໄດ້ຂໍປິດຄລິບເນາະພີ່ນ້ອງເນາະ ແລ້ວກະອຳລາພາຈາກນ້ອງໄປກ່ອນພີ່ນ້ອງ. ຝາກ FC ກົດໄລກົດແຊ ກົດຕິດຕາມທາງຊ່ອງ YouTube ບ່າວຜູ້ໄທບ້ານນາ Channel ເນາະ ແລ້ວກະບ່າວຜູ້ໄທກະຊິຂໍປິດຄລິບໄວ້ພຽງສ່ຳນີ້ກ່ອນເນາະພີ່ນ້ອງເນາະ. ເຈີກັນຄລິບໜ້າເດີພໍ່ແມ່ພີ່ນ້ອງ. ເອົາ ບາຍບາຍ FC ນີ້ເນາະ. ບາຍບາຍ.